ແມ່ນເໝືອນກັນ ເວົ້າໄປກະຢ້ານຜິດໃຈໝູ່. ໂອເຄເຈົ້າ, ນິຊາຂໍອະນຸຍາດຕອບຄຳຖາມ ແລະກະໃຫ້ຫຼັກຄິດກ່ຽວກັບເລື່ອງນີ້. ອັນທີໜຶ່ງນີ້ ຄວາມຢ້ານເກັບໄວ້ບໍ່ດີ ເພາະມັນເປັນຕົວຂັດຂວາງຄວາມກ້າວໜ້າຂອງເຮົາ. ແລະອັນທີສອງ ຖ້າຢ້ານຜິດໃຈໝູ່ ຈົ່ງເວົ້າເຂົ້າຂ້າງໝູ່ເປັນ. ແບບວ່າໝູ່ເວົ້າແບບໃດກະເວົ້າໄປຕາມເຂົາເຈົ້າເລີຍ. ອັນນີ້ຊິບໍ່ຜິດໃຈໃຜ. ແລະຖ້າເຈົ້າມີສິ່ງນີ້ ຈົ່ງຮັກສາໄວ້ ເພາະສິ່ງນີ້ຄືວິຊາມານ. ສິ່ງນີ້ເອີ້ນວ່າການເວົ້າໃຫ້ຜູ້ອື່ນປະທັບໃຈ. ຖ້າຜູ້ອື່ນປະທັບໃຈເຮົາແລ້ວນີ້ ຊີວິດມັນຊິງ່າຍ ລາບລື່ນເລີຍ. ແຕ່ຖ້າເຈົ້າເປັນປະເພດທີສອງ ກະຄືເປັນຄົນເວົ້າຕົງໆ, ບໍ່ເວົ້າອ້ອມຄ້ອມ, ບໍ່ເວົ້າເອົາໃຈໃຜ, ແຕ່ກະບໍ່ໄດ້ຮ້າຍໃຜ, ແຕ່ເປັນຄົນເວົ້າຕົງ. ອັນນີ້ນະຜິດໃຈໝູ່ແນ່ນອນ, ເພາະວ່າຄົນເຮົານະບໍ່ໄດ້ຢາກຟັງສິ່ງທີ່ເຮົາຢາກເວົ້າ, ແຕ່ເຂົາຢາກຟັງສິ່ງທີ່ເຂົາຢາກເວົ້າ. ນິຊານະເປັນຄົນນັ້ນເລີຍ, ເປັນຄົນທີ່ເວົ້າຕົງໆເມື່ອກ່ອນນະ. ແລະສັງເກດຕົວເອງວ່າ ໝູ່ນີ້ຊິບໍ່ຄ່ອຍມັກໜ້າເຮົາ. ເຮົາກໍບໍ່ໄດ້ຮ້າຍໃຜ, ແຕ່ວ່າເປັນຍ້ອນເຮົາເວົ້າຕົງເກີນໄປ, ເຂົາຈຶ່ງບໍ່ມັກໜ້າເຮົາ. ແລະນິຊາຈຶ່ງສຶກສາກ່ຽວກັບເລື່ອງນີ້, ກໍເລີຍຮູ້ຈັກກັບຜູ້ຊ່ຽວຊານຄົນໜຶ່ງກ່ຽວກັບການເວົ້າໃຫ້ຜູ້ອື່ນປະທັບໃຈ. ເຂົາເຈົ້າຊື່ວ່າ ເດວ ຄາເນກີ ເປັນອາຈານລະດັບຕຳນານເລີຍກ່ຽວກັບເລື່ອງນີ້. ກໍເລີຍໄດ້ຮູ້ ໄດ້ສຶກສາແຫຼະ ອໍ ການເວົ້ານີ້ກະມັນເປັນສິ່ງທີ່ສຳຄັນ ແລະເຮົາຕ້ອງຮູ້ວິທີເວົ້າໃຫ້ຜູ້ອື່ນປະທັບໃຈເທົ່ານັ້ນ, ຊີວິດຈັ່ງຊິງ່າຍ, ລາບລື່ນ ແລະກະກ້າວໜ້າ.